ເຈົ້າ ສະບາຍດີ. ກ່ອນອື່ນກໍຕ້ອງຂໍຂອບໃຈເຣັບລອນເນາະ ທີ່ວ່າໃຫ້ຄວາມສຳຄັນ, ໃຫ້ຄວາມໄວ້ວາງໃຈ ແລະ ເຊື່ອໃຈທີ່ມອບບົດບາດທີ່ສຳຄັນນີ້ໃຫ້ກັບອາລູນາ. ທີ່ຜ່ານມານອກຈາກຂຽນບົດເພງ, ໄດ້ຮ້ອງເພງໃຫ້ກັບຫຼາຍໆຄົນໄດ້ຟັງກັນ, ອາລູນາກໍມີສ່ວນຮ່ວມໄດ້ເຂົ້າໄປຊ່ອຍເຫຼືອໂຄງການຫຼາຍໆໂຄງການດີໆ ເຊັ່ນ ໂຄງການຕ້ານຢາເສບຕິດ ແລະ ນອກຈາກນັ້ນກໍມີການໄດ້ໄປຊ່ອຍຄົນທີ່ພົບອຸທົກກະໄພ ເຊັ່ນ ນ້ຳຖ້ວມ ຫຼື ແຜ່ນດິນໄຫວ ໃນງານຄອນເສີດທີ່ເປັນງານການກຸສົນຕ່າງໆ. ສິ່ງທີ່ອາລູນາໄດ້ເນັ້ນໜັກສ່ວນຫຼາຍເນາະ ຢູ່ໃນບົດບາດຂອງເລື່ອງເພງຂອງອາລູນາ ຄືຈະເນັ້ນໃຫ້ຄວາມເຂັ້ມແຂງກັບຜູ້ຍິງເນາະ, ໃຫ້ຜູ້ຍິງຫັ້ນຮັກໃນກຽດ ແລະ ສັກສີຂອງຕົວເອງເນາະ. ຍົກຕົວຢ່າງເພງໄຮໂຊ ໄຮໂຊເນາະ, ເຊິ່ງເພງນີ້ຢູ່ໃນເນື້ອເພງເອງກໍໄດ້ເວົ້າຄ່ອນຂ້າງຈະຊັດເຈນວ່າ ຂ້ອຍບໍ່ແມ່ນຄົນວັດຖຸນິຍົມ, ກໍຄືຂ້ອຍຢາກໄດ້ສິ່ງໃດຂ້ອຍກໍຫາກໍຊື້ເອງ, ກໍຄືໃນມຸມໜຶ່ງກໍຢາກໃຫ້ຫຼາຍໆຄົນຜູ້ຍິງໄດ້ຟັງແລ້ວມີຄວາມຮູ້ສຶກວ່າ ເຮົາກໍມີມື ມີມັນສະໝອງຂອງເຮົາເອງ, ເຮົາກໍສາມາດສ້າງທຸກຢ່າງຂອງເຮົາດ້ວຍຕົວເອງໄດ້, ບໍ່ຈຳເປັນຕ້ອງໄປເພິ່ງພາອາໄສແຕ່ຜູ້ຊາຍຢ່າງດຽວ. ເຈົ້າ ໂຕນີ້ເອງກໍຈາກທີ່ຫຼາຍໆຄົນໄດ້ເວົ້າໃຫ້ຟັງເນາະ, ກໍຄືອາດຈະເປັນແຟນເພງທີ່ເປັນລຸ້ນນ້ອງ ຫຼື ລຸ້ນເອື້ອຍ ກໍໄດ້ເຂົ້າມາທັກທາຍວ່າ ມັກໃນບົດເພງຂອງອາລູນາ, ບົດເພງຂອງອາລູນາເຮັດໃຫ້ສ້າງຈຸດບວກໃນຊີວິດຂອງນ້ອງ ຫຼືວ່າຂອງຫຼາຍໆຄົນ, ກໍເລັງເຫັນວ່າຜົນງານເຮົາສາມາດສ້າງຈຸດດີໃຫ້ກັບຊີວິດຄົນໄດ້ນີ້ ເຮົາກໍຮູ້ສຶກພູມໃຈຫຼາຍເນາະ. ກໍຕ້ອງຂໍຂອບໃຈກັບແຟນເພງທີ່ວ່າຕິດຕາມຜົນງານ ແລະ ເອົາໃຈໃສ່ຟັງເນື້ອເພງ ເນື້ອຫາຕ່າງໆທີ່ອາລູນາໄດ້ຂຽນອອກມາ, ກໍມີຄວາມຮູ້ສຶກພູມໃຈຫຼາຍເຈົ້າ. ຮູ້ສຶກຕົກຕະລຶງຄືກັນວ່າເຣັບລອນມີຄອນເຊັບຕົວນີ້ອອກມາ, ແຕ່ກໍບໍ່ແປກໃຈຫຼາຍເນາະ, ເພາະວ່າຕະຫຼອດມາເຣັບລອນກໍຍົກສູງບົດບາດຂອງຜູ້ຍິງໃນສັງຄົມຢູ່ແລ້ວ ເພື່ອຢາກໃຫ້ເທົ່າທຽມກັນກັບຜູ້ຊາຍໃນສັງຄົມເນາະ. ເຊິ່ງຕອນນີ້ເພິ່ນໄດ້ມາສ້າງຈຸດຢືນເນາະ, ເປັນຄອນເຊັບຂອງການສ້າງຈຸດຢືນ. ອາລູນາຮູ້ສຶກວ່າຕົວນີ້ສຳຄັນຫຼາຍເນາະ, ເພາະວ່າຈະໄດ້ແມ່ນການຍົກບົດບາດຂອງຜູ້ຍິງໃນສັງຄົມ ໃຫ້ກັບສັງຄົມໄດ້ເຫັນເຖິງຄວາມສຳຄັນຂອງແມ່ຍິງເນາະ. ການສ້າງຈຸດຢືນຂອງຜູ້ຍິງ ແລ້ວກໍເຣັບລອນ ເຊິ່ງເປັນເຄື່ອງສຳອາງທີ່ວ່າຢູ່ຄູ່ກັບຜູ້ຍິງມາດົນເຕີບແລ້ວເນາະ, ເພີ່ມຄວາມໝັ້ນໃຈໃຫ້ຜູ້ຍິງທາງດ້ານພາຍນອກເນາະ. ສ່ວນການສ້າງຈຸດຢືນ ເພິ່ນກໍຄືຊິໝາຍຄວາມວ່າ ສ້າງກຳລັງໃຈ, ພະລັງໃຈ ທີ່ວ່າຈະສ້າງຈຸດຢືນທີ່ວ່າເປັນຈຸດບວກ, ຈຸດດີ, ມີຜົນປະໂຫຍດກັບສັງຄົມທີ່ກວ້າງອອກໄປເນາະ, ເຊິ່ງເຮັດໃຫ້ສັງຄົມເຫັນບົດບາດຂອງຜູ້ຍິງຫຼາຍຂຶ້ນ. ຄິດວ່າໄອເດຍຕົວນີ້ເນາະ, ຄວາມຄິດຕົວນີ້ແມ່ນດີຫຼາຍ. ຄວາມງາມໃນຮູບແບບຂອງອາລູນາ, ທີ່ຈິງແລ້ວອາລູນາເບິ່ງເຫັນຄວາມງາມຂອງຜູ້ຍິງເນາະ ອອກເປັນສອງຈຸດເນາະ, ເຊິ່ງຈະມີທັງທາງນອກ ແລະ ທາງໃນເນາະ. ເຊິ່ງເຣັບລອນເອງເນາະ ເພິ່ນກໍໄດ້ຊ່ອຍໃຫ້ຜູ້ຍິງນີ້ງາມທາງດ້ານພາຍນອກ, ກໍຄືແບບວ່າມີຄວາມໝັ້ນໃຈໃນການທີ່ຈະອອກໄປປະຕິບັດວຽກງານ. ນອກຈາກນັ້ນ ເຣັບລອນຍັງໄດ້ສ້າງຄອນເຊັບຕົວນີ້ເນາະ, ຄືສ້າງຈຸດຢືນ. ອັນນີ້ໄດ້ເພີ່ມພະລັງຈາກທາງໃນໃຫ້ກັບຜູ້ຍິງ, ກໍຄືເປັນການສ້າງຄວາມງາມຈາກທາງໃນໃຫ້ກັບຜູ້ຍິງ ເພື່ອໄປສ້າງຈຸດດີໆໃນສັງຄົມຕໍ່ໆໄປອີກເນາະ. ເຊິ່ງເວລາທາງໃນມີຄວາມໝັ້ນໃຈ ກໍຈະສົ່ງເປັ່ງປະກາຍອອກມາທາງນອກ ໃຫ້ມີຄວາມງາມເພີ່ມຂຶ້ນອີກ. ຄິດວ່າຕົວນີ້ຈະເປັນນິຍາມຄວາມງາມສຳລັບອາລູນາເບິ່ງຜ່ານຈາກເຣັບລອນນຳເຈົ້າ. ຕົວນີ້ອາດຈະສົ່ງພະລັງໄປຮອດເລື່ອງຈິດໃຈທາງໃນຂອງຜູ້ຍິງເນາະ. ສົມມຸດວ່າເຮົາໝັ້ນໃຈທາງນອກ, ສີສັນທີ່ເຮົາແຕ່ງອອກມາມື້ນີ້ ເຂົ້າກັບເຮົາ, ເຮັດໃຫ້ເຮົາເພີ່ມຄວາມສວຍງາມໃຫ້ເຮົາເນາະ. ເຊິ່ງເຣັບລອນເອງໄດ້ມາຊ່ອຍໃນເລື່ອງນີ້ ຄືເພິ່ນກໍຈະໄດ້ມີຫຼາຍໆສີສັນຂອງ ຍົກຕົວຢ່າງລິບສະຕິກບໍ ຫຼືວ່າສີແກ້ມເນາະ, ເຊິ່ງເຮັດໃຫ້ເຂົ້າກັບການທີ່ວ່າຢາກສະແດງອອກຂອງຜູ້ຍິງໃນອາລົມນັ້ນໆ ມື້ນັ້ນໆ. ເຊິ່ງເວລາເຮົາໄດ້ຕື່ມແຕ້ມສີສັນລົງໃບໜ້າເຮົາແລ້ວ ເຮັດໃຫ້ເຮົາໝັ້ນໃຈ. ແນ່ນອນ ເວລາເຮົາໝັ້ນໃຈແລ້ວ ເຮົາກໍສາມາດມີຄວາມໝັ້ນໃຈອອກໄປສ້າງຈຸດຢືນດີໆໃຫ້ສັງຄົມໄດ້.